ຢູ່ໄດ໋ນີ້. ມັນບໍ່ແມ່ນທ້ອງອີກແລ້ວບໍ່ ຕະໂລະ? ເມຍເຈົ້າທ້ອງອີກບໍ່? ໂອ້ ແມ່ນບໍ່? ຄືທ້ອງສີປຸ້ງໆ. ທັງເບິດນະສີ່ທໍ່ບໍ່? ໂດຍ. ໂອ້ ຂຶ້ນແລ້ວ ແຕ່ວ່າເຮົາຕ້ອງສະໃໝ່ເດ້ນີ້ເນາະ. ລາວແຕ່ກີ້ກໍຢູ່ບ້ານແຈນ ບ້ານແຈນຕິດກັບອາຈານໄກ ແລ້ວມາຢູ່ກັບລູກຢູ່ນີ້ ຢູ່ກັບລູກແລ້ວ. ນີ້ກະທາງແມ່ໃຈດີ ຢູ່ຝັ່ງໄທເພິ່ນຝາກສົມທົບມາມີຢູ່ 1500 ບາດ. ເປັນຈັ່ງໃດ ໄດ້ຢູ່ບໍ່? ຂາດນ້ຳແລ້ວນີ້ເນາະ. ຕ້ອງມີໝາກຈົກເນາະ. ໂດຍ. ເອົາໝາກຈົກມາກວດເລີຍ. ເອົາກວດໃຫ້ມັນແຊ່ນ້ຳຫຼາຍໆໂລດ. ໃສ່ອັນກະບານເດ້. ເອົາລະນີ້ ເອົານ້ຳມາກ່ອນ ເອົານ້ຳມາອີກ. ມັນໃຊ້ນ້ຳຫຼາຍເດ້ໂຕນີ້ນີ້. ເອົານ້ຳມາກ່ອນ ເອົາມາກ່ອນເນາະ. ເອົາ ພີ່ນ້ອງເດີເນາະ ສະບາຍດີພີ່ນ້ອງນຳກັນອີກເນາະ. ພໍດີມາຕໍ່ນຳກັນອີກເຄສຂອງທາງບ່າວຕະໂລະເນາະ ພີ່ນ້ອງເນາະ. ກະວ່າຊິເຂົ້າໄປຫາທາງນ້ອງຄຳດີ ແຕ່ວ່າກະນີ້ແຫຼະເນາະ ຊ່ອຍທາງບ່າວຕະໂລະກ່ອນ ໄດ້ ເພາະວ່າທາງເອື້ອຍປັ່ນລາວກໍບໍ່ຢູ່ແນ່ພີ່ນ້ອງເອີຍ. ເພາະວ່າເຮົາຊິພູດຄຸຍຖາມເບິ່ງທາງຜູ້ທີ່ຮັບຮູ້ນຳກັນແຫຼະພີ່ນ້ອງເອີຍເນາະ. ເອົາມາອີກເນາະ. ກະກ່ອນອື່ນເນາະພີ່ນ້ອງເນາະ ກະກ່ອນຈະເຂົ້າໄປຢ້ຽມໄປຢາມພຸ້ນ ແຕ່ວ່າຫາກເບິ່ງທາງນີ້ກ່ອນນະພີ່ນ້ອງເນາະ. ມັນກະເທີນແຫຼະ ກະຢາກມາແຈ້ງພີ່ແຈ້ງນ້ອງ ພູດຄຸຍ ເຈົ້າໄປຫາລາວກໍໄດ້ ມາພູດມາຄຸຍທາງພໍ່ແມ່ພີ່ນ້ອງນຳກັນເນາະ. ສຳລັບທາງເຄສຂອງທາງນ້ອງຄຳດີເນາະ ກະມີແຕ່ວ່າເປີດສົມທົບຫັ້ນແຫຼະພີ່ນ້ອງເອີຍເນາະ. ຢາກໃຫ້ທາງນ້ອງເພິ່ນຫາຍດີຫາຍເຊົາ. ກະຕອນນີ້ກະມີຍອດຢູ່ 5 ລ້ານກີບ ນຳບໍ່ຊຽງກັນເຫຼືອຈາກເມື່ອວານນີ້ແຫຼະພີ່ນ້ອງເນາະ. ກະ ແລ້ວກະມີທາງແມ່ໃຈດີ ເພິ່ນໄດ້ຝາກມາສົມທົບອີກ 1500 ບາດ. ເປັນແມ່ຄົນດຽວກັບທີ່ບໍ່ຊຽງໄປມອບເຂົ້າສານອາຫານແຫ້ງໃຫ້ກັບທາງນ້ອງເຜິ້ງເມື່ອວານເມື່ອກ່ອນນີ້ແຫຼະພີ່ນ້ອງເນາະ. ທາງແມ່ເພິ່ນຝາກມາສົມທົບນຳເນາະພີ່ນ້ອງເນາະ. ເທົ່າກັບຕອນນີ້ກະມີຢູ່ 5 ລ້ານກັບ 1500 ບາດເນາະ ຍອດສົມທົບຄ່າອັນນ່າ ຈະໄປຜ່າຕັດໃຫ້ທາງນ້ອງຄຳດີພີ່ນ້ອງເອີຍເນາະ. ແຕ່ວ່າກະຕ້ອງຖາມເບິ່ງທາງສາວປັນກ່ອນພີ່ນ້ອງເນາະ ວ່າຖ້າວ່າທາງສາວປັນລາວວ່າງ ຫຼືວ່າຈັ່ງໃດກະຈັ່ງວ່າຈັ່ງຄຸຍນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ເພາະວ່າຈະໄປຜ່າຢູ່ໂຮງໝໍແຂວງບໍ່ ຫຼືວ່າໄປຫວຽດເນາະ ໄປຫວຽດ. ມື້ວານນີ້ກະເຄສນ້ອງຄົນໜຶ່ງນີ້ເພິ່ນກະໄປນຳລົດໄປເອງເລີຍພີ່ນ້ອງເອີຍເນາະ. ແຕ່ວ່າບໍ່ຮູ້ຄ່າໃຊ້ຈ່າຍນີ້ຈັກເທົ່າໃດ ອັນນີ້ກະອາດຈະຖືກບໍ່ ຫຼືວ່າຈັ່ງໃດ ເຮົາກໍລໍເບິ່ງເຄສໂຕນີ້ກ່ອນພີ່ນ້ອງ. ຖ້າວ່າເຄສນີ້ໂອເຄກະຈັ່ງຊິໃຫ້ທາງນ້ອງຄຳດີໄປທາງນີ້ກໍໄດ້ເນາະພີ່ນ້ອງເນາະ. ໃຫ້ເພິ່ນໄປສົ່ງ ແລ້ວກໍເຮົາກໍລໍຕິດຕາມອາການເບິ່ງນຳກັນບາດນີ້ນະພີ່ນ້ອງເນາະ. ຄ່າໃຊ້ຈ່າຍກະລໍເບິ່ງນຳກັນພີ່ນ້ອງ ທາງເຄສໂຕນີ້ມາກ່ອນເນາະ. ແຕ່ຕອນນີ້ກະເຮົາລວບລວມຄ່າຍອດສົມທົບກ່ອນເນາະພີ່ນ້ອງເນາະ. ກະເວົ້າຫຼາຍບໍ່ໄດ້ພີ່ນ້ອງເອີຍ ເຈັບຮ້ອນໃນ ໂລກຄືເກົ່າຄືເດີມຫັ້ນແຫຼະພີ່ນ້ອງເນາະ. ຄັນຊິເວົ້າກະເຈັບ ເວລາເວົ້າຍາມໃດກະຄິ້ວໜ້າຍໍ ອັນນີ້ພີ່ນ້ອງເອີຍເນາະ. ໂອ້ຍ ໄປເນາະ ເອົາລະພີ່ນ້ອງເອີຍເນາະ. ແຕ່ວ່າເພີ່ມເຕີມຈັ່ງໃດ ລໍທາງເອື້ອຍປັນມາແລ້ວຈັ່ງພູດຄຸຍນຳກັນ. ເບິ່ງທາງນີ້ກ່ອນເນາະ ວ່າຕະໂລະກ່ອນ. ໂອ້ ໂຫດີອັນນີ້ເນາະ. ໄປ ເອົາ ດຽວຊິເອົານ້ຳເທື່ອໃຫ້. ອັນນີ້ໄດ້ນະ ມັນຕ້ອງໃຊ້ນ້ຳຫຼາຍພວກນີ້. ໄປ ຫວານ ເອົາ ເລັວໆ ກວດໂລດ. ເລີຍໃຫ້ຟັງ ກວດຂຶ້ນມາພີ້ໂລດ ບັດນີ້ກວດໂລດ ກວດມາພີ້. ມັນເທິງພີ້. ເອົາ ຂຸດສະໂລດ ຊ່ອຍກັນ ຊ່ອຍກັນ. ຫ້ວຍ ບໍ່ແມ່ນທ້ອງອີກແລ້ວບໍ່ ສະໂລ? ເມຍເຈົ້າທ້ອງອີກບໍ່? ໂອ້ ແມ່ນບໍ່ ຄືທ້ອງປຸ້ງໆ? ຫຼືວ່າເປັນນຳນຸ່ງສິ້ນບໍ່? ໂອ້ຍເນາະ ກິນຢາຄຸມຢູ່ລະວ່າ? ສັກ ສີດລະບໍ່? ໂດຍ. ໃຄຢູ່ຊະ ພໍແລ້ວເນາະ ສາມສີ່ຄົນແຫຼະ ສາມຄົນແຫຼະ. ເອົາ ຈະເອົາມາອີກໂລດ ນ້ຳມາຫຼາຍໂລດ ມັນບໍ່ພຽງພໍລະ. ລູກນອນເນາະ ຊ່ອຍກັນດີລະ. ຄົນໜຶ່ງວ່າເມຍເຈົ້າທ້ອງນີ້ນະ ໂອ້ໂທ້ ພໍແຮງແລ້ວເຈົ້າ ເນາະ. ນີ້ ໃສ່ແຖວນີ້ໂລດ ໃຫ້ລາວເອົາເຄື່ອງຕີລົງ. ໜ້າບ້ານ ປູທີ່ເດືອ ເລີຍ. ມາອີກ ນ້ຳມາໂລດ ມາສີດໃສ່ແຖວນີ້ ໝ່ອງຕີນເຈົ້ານີ້. ໃສ່ດອກ ນ້ຳກໍບໍ່ໄດ້ເສຍຄ່ານ້ຳຄ່າຫຍັງ ມີແຕ່ນ້ຳທຳມະຊາດ ສະບາຍຢູ່ດອກ ນ້ຳໃນອ່າງພຸ້ນ. ຕິເຈາະບໍ່ໄດ້ ເຈາະ. ເອົາແລ້ວ. ມັນຍັງມີແຮ່ຫຼາຍຢູ່ເນາະ ເນາະ ໃຄກວ່າບໍ່ໄດ້ເທຢູ່ດອກ. ຄັນປະປູນໄວ້ມັນກໍຖືກນ້ຳຖືກຫຍັງ ມັນຈະແຂງຖິ້ມເສຍຫຼາຍ. ເອົານ້ຳມາໃສ່ອີກ ເທໃສ່ໝ່ອງ. ເອົາ ປູນຍັງຢາກໜ້ອຍຢູ່ ເອົາມາອີກກໍໄດ້ ມາກັນໄວ້. ຄັນຊິເວົ້າກໍແບບວ່າພື້ນບໍ່ມີປູນ ແຕ່ວ່າແບບຕົກແຕ່ງຫີນອ່ອນນະພີ່ນ້ອງ ຄັນຊິເວົ້າກໍ ຮຽບຮ້ອຍເນາະ ລາວເຮັດ ເອົາ ພໍບໍ່? ໄດ້ແລ້ວ ບາດນີ້ ເຈົ້າຕີລົງແຖວນີ້ກໍໄດ້ ທຸບລົງໃຫ້ມັນແໜ້ນຈັກໜ່ອຍ ເອົາ ຮຽບຮ້ອຍ ໂອ້ ເອົາ ໃຫ້ມັນໃສ່ນ້ຳຫຼາຍໆ ມັນຈັ່ງແຂງ ນັ້ນແຫຼະ ຖ້າມັນແຂງນີ້ກໍງາມແລ້ວ ຄືວ່າແບບເທພື້ນແບບອີກຊະນິດໜຶ່ງນະເນາະ. ເອົາປູນບໍ່ພໍແລ້ວ ມັນກໍຍັງເຫັນຫີນຢູ່ ແຕ່ວ່າຫາກຢ່າງໜ້ອຍກໍໃຫ້ກວ່າເຮົາປະປູນຖິ້ມຢູ່ດອກ. ໄດ້ແລ້ວ ນີ້ກໍສະອາດແລ້ວ. ພໍແຕ່ມັນແຫ້ງບາດນີ້. ຄັນວ່າມີປູນອີກລູກໜຶ່ງເອົາມາໂຮຍເທິງນີ້ຄັກເດ້ນີ້. ໂອ້ ນີ້ປູນກໍຊິນີ້ເລີຍ. ເນາະ ເອົາ ຄັກໆແລ້ວບາດນີ້ເນາະ. ໄດ້ແລ້ວ ຮຽບຮ້ອຍແລ້ວ ໂອເຄແລ້ວ. ໄປ ດຽວໄປເບິ່ງນ້ຳລາວກ່ອນພີ່ນ້ອງເອີຍ ແລ້ວກໍເບິ່ງຄອກເປັດຄອກໄກ່ລາວກ່ອນເນາະ. ໃຫ້ທາງປາຕະໂລນັ່ງພັກຈັກໜ້ອຍກ່ອນ. ໄປ ເລາະຊົມວິວເບິ່ງ. ໄປເລີຍ. ໄປເລີຍບໍ່? ໄປເລີຍ. ໄປຊະ ໄປລຸຍເລີຍໄດ໋ເນາະ. ແດດ. ໃຊ້ເປັດໄດ້ຈັກໂຕນະ? ສອງ. ໂອ້ ນີ້ເດ້ ຮຽບຮ້ອຍແລ້ວ. ຍັງຊິມຸງ ຍັງຊິມຸງໃຫ້ມັນຫຼັງຄາອີກ. ຊິຂຶ້ນຫຼັງຄາໃຫ້ອີກຢູ່. ໂດຍ. ສອງໂຕ ໂຕແມ່ກັບໂຕຜູ້. ໂດຍ. ຂອງເປັດຫຍັງອັນນີ້ນະ? ເປັດອາຈານເກດມາ. ບໍ່ແມ່ນອັນເປັດກາບບໍ່ ກັບເປັດອຶ? ກໍບໍ່ຮູ້ຄືກັນ ບໍ່ເຄີຍໄດ້ເປັດ. ອາດຈະແມ່ນເປັດກາບບໍ່? ນ້ຳກິນໄດ້ໃສ ຢູ່ໃສ? ຍັງບໍ່ໃສ່. ຈະເຮັດ ຊັ້ນກໍເຮັດອັນວ່າ ຄັນວ່າມີຫຍັງເກາະເຂົາຮ້ອງນະ ມີຄຸ. ໂດຍ. ຊັ້ນກໍຂຸດກໍໄດ້ ເຮັດອ່າງນ້ຳໃຫ້ມັນຢູ່ນີ້ ມີໄຟຢາງນະ. ມີແຫຼະຄຸ. ເຈົ້າເຮັດອ່າງນ້ຳກໍໄດ້ນີ້ ຂຸດໆ ແລ້ວກໍເອົາໄຟຢາງທີ່ວ່າເຂົາເຈົ້າໃສ່ນ້ຳຫັ້ນເດ້ ມາປົກໃສ່ ເຮັດມັນອາບນ້ຳຢູ່ນີ້ ຄັກຢູ່ ຫ້ອງນະ ເຮັດອ່າງນ້ຳ. ນີ້ແຫຼະນ້ຳສາກ ຂ້ອຍເອົາລົງຜູ້ດຽວໝົດ. ອໍ ໂທ້ ສາມທ່ອນຂ້ອຍເອົາລົງຜູ້ດຽວ. ສາມທໍ່ລົງຄົນດຽວ. ໂດຍ. ໂອ້ຍ ຍັງແຕ່ທໍ່ໜຶ່ງ. ນ້ຳກໍຍັງມີຢູ່ບໍ່? ມີ. ໄປ ຍ່າງໄປເບິ່ງກ່ອນຈັກໜ້ອຍ. ຕອນແລງແປງຕົວນີ້ແຫຼະ. ທັງເບິດນະສີ່ທໍ່ບໍ່? ໂດຍ. ໂອ້ ຂຶ້ນແລ້ວ. ແຕ່ວ່າເຮົາຕ້ອງສະໃໝ່ເດ້ນີ້ເນາະ. ໂດຍ. ສະໃຫ້ມັນສະອາດແດ່ຈັກໜ້ອຍ. ສະອາດແລ້ວເດ້ ຂ້ອຍເຮັດ ແຕ່ວ່າມັນຍັງບໍ່ໃສ. ມັນຍັງແດງຢູ່ເນາະ. ໂດຍ. ທ່ອນໜຶ່ງຫັ້ນກາຍແລ້ວມັນຂຶ້ນ. ສາມທ່ອນດຽວລົງ. ກຳລັງມັນຈະຂຶ້ນທ່ອນຕົວນີ້ແຫຼະ. ນ້ຳກໍແບບຄ້າຍໆ ຄືແບບຂີ້ສະໜິມຊ້ຳເນາະ. ໂດຍ. ຄັນມັນເຕັມພຽງ ຮັກສາປະ. ແມ່ນແຫຼະ. ຕົວນີ້ແຫຼະ ໂຕມັນຂຸ່ນ. ບັດນີ້ທໍ່ຕົວນີ້ກໍຊິເອົາຕໍ່ຂຶ້ນຄືກັນບໍ່? ໂດຍ ຕົວນີ້ກໍຊິເອົາຂຶ້ນ ເອົາລົງ. ເອົາລົງຕົວນັ້ນກ່ອນ. ເຂົ້າມາຮົ່ມພີ້ກ່ອນ ມັນຮ້ອນແຮງ ຫຼອດ ຮ້ອນແຮງ ບໍ່ໄຫວ. ເອົາ ເບິ່ງກ່ອນ ທາງໄອ້ປັ່ນນີ້ກໍບໍ່ຢູ່ຊ້ຳມື້ນີ້ເນາະ. ໂດຍ. ຢ້ານລາວໄປເຊໂປນ. ບໍ່ ລາວວ່າ ລູກສາວລາວວ່າໄປຂາຍກ້ວຍ ວ່າໄປຂາຍກ້ວຍຫັ້ນ ບໍ່ຮູ້ວ່າຈັກຊິມາຍາມໃດແຫຼະ. ໂດຍ. ກໍເລີຍບໍ່ໄດ້ເຂົ້າໄປຫານ້ອງຄຳດີພີ່ນ້ອງ ເພາະວ່າເຂົ້າໄປກະບໍ່ມີລ່າມ ບໍ່ມີຄົນເວົ້ານີ້ ຖືວ່າຍາກໄດ໋ພີ່ນ້ອງເອີຍ ເຂດນີ້ກະ ເພາະວ່າທາງຜູ້ເປັນແມ່ນີ້ກະລາວບໍ່ໄດ້ຍິນເນາະ. ໂດຍ. ຫູໜວກ ຄົນຫູໜວກ. ໂດຍ. ແລ້ວກະກັບພໍ່ລາວກະຮູ້ຄຳລາວແດ່ ຮູ້ແດ່ ບໍ່ຮູ້ແດ່ ມັນຍາກໆ ພີ່ນ້ອງເອີຍ. ລາວເປັນຄອບຄົວທີ່ໂຍກຍ້າຍມາຈາກບ້ານອື່ນເນາະ. ໂດຍ. ແຕ່ວ່າມາປຸກເຮືອນຢູ່ຫັ້ນ ອັນໄດ້ແຕ່ເຫິງແລ້ວບໍ່ ອັນບໍ່ຕະລຸ ຕາມທີ່ເຈົ້າຮັບຮູ້ມານີ້? ແບບແຕ່ທຳອິດຜົວລາວມາພີ້ກໍມາເຮັດງານ. ຄົນບ້ານພລອງ. ຄົນບ້ານພລອງ. ໂດຍ. ມາເຮັດງານຢູ່ພີ້ແລ້ວ ພໍ່ເມຍລະເອົາຢູ່ນີ້ ເອົາຢູ່ນີ້ເລີຍ. ເມຍລາວນະເປັນຄົນບ້ານນີ້ບໍ່? ໂດຍ. ກໍບໍ່ແມ່ນຄົນບ້ານນີ້ ແມ່ລາວແຕ່ກີ້ກໍຢູ່ບ້ານແຈນ ບ້ານແຈນຕິດກັບອາຈານໄກ. ອໍ ແລ້ວມາຢູ່ກັບລູກຢູ່ນີ້ ຢູ່ກັບລູກແລ້ວ ຜູ້ນີ້ມາເຮັດງານແລ້ວເຈີ ແລ້ວເອົາ. ຢູ່ນີ້ເລີຍ. ອໍ ດິນນັ້ນກໍບໍ່ແມ່ນດິນລາວ ບ່ອນລາວຕັ້ງເຮືອນ. ແຕ່ຢາກຢູ່ເຂົາກໍໃຫ້ຢູ່. ແຕ່ວ່າເອົາງ່າຍໆຊະ ດິນຂອງລາວແທ້ໆນີ້ບໍ່ໄດ້ມີເນາະ. ໂດຍ. ອັນລາວນັ້ນຖືກແບບວ່າຍ້າຍພຸ້ນຍ້າຍພີ້ນີ້ຈັກເທື່ອແລ້ວ? ຄອບຄົວລາວ ທາງນ້ອງຄຳດີນີ້ ບໍ່ໄດ້ຍ້າຍ ມີແຕ່ຢູ່ນີ້. ຢູ່ແຕ່ໃນນີ້ບໍ່? ໂດຍ. ອໍ ຈັກປີແລ້ວຢູ່ຫັ້ນ? 10 ປີ. 10 ປີແລ້ວເນາະ. ໂດຍ. ລາວເອົາເມຍ ຂ້ອຍຍັງອາຍຸ 8 ປີ. ໂອ້ ຍັງນ້ອຍຢູ່ເຈົ້າກໍເນາະ. ໂດຍ. ເອົາງ່າຍໆຊະກະ ແຕ່ລາວເຄີຍເຮັດງານເຮືອນຂ້ອຍ ແຕ່ຍັງພໍ່ແມ່ເຄີຍຢູ່ເຮືອນຂ້ອຍ. ຂ້ອຍກໍຮູ້. ແຕ່ທີ່ດິນຂອງຊຸມລາວນັ້ນບໍ່ໄດ້ມີເນາະ. ໂດຍ. ໂອ້ ແຕ່ວ່າຍິນວ່າທາງອັນທີ່ດິນນີ້ ອັນຍິນທາງເອື້ອຍປັນວ່າເຂົາເຈົ້າກໍໃຫ້ອອກຢູ່ເດ້. ໂດຍ. ແຕ່ວ່າຈັກນີ້ໄດ້ ເຮົາກໍບໍ່ມີໝ່ອງໄປເນາະ. ໂດຍ. ຊິໄປຢູ່ໃສແຫຼະພີ່ນ້ອງເອີຍ. ຕອນນີ້ກໍກຳລັງລວບລວມເງິນຫັ້ນແຫຼະພີ່ນ້ອງເອີຍ ເພື່ອຊິນຳພາທາງນ້ອງເພິ່ນໄປຜ່າຕັດ. ວ່າຊິໃຫ້ທາງນ້ອງເພິ່ນໄປເອງບໍ່ ຫຼືວ່າທາງທີມງານເຮົາຊິພາໄປ ພີ່ນ້ອງກະຈັ່ງເບິ່ງນຳກັນຕົວຈິງເທື່ອໜຶ່ງ. ເບິ່ງໃນຄວາມສະດວກສະບາຍ ຄັນຊິເວົ້າກັນເນາະ ເພາະວ່າບາງເທື່ອບາງທີນີ້ ຄືບໍ່ຊຽງເວົ້າຄືນີ້ແຫຼະ ມັນມີເຄສໜຶ່ງນ້ອງທີ່ວ່າເປັນໝູ່ໄປນຳລາວ ລາວກໍໄປຜ່າຕັດແລ້ວມື້ວານນີ້ເນາະ. ໂດຍ. ບາດນີ້ຈັກມື້ຊິມາບາດນີ້ເນາະ. ໂດຍ. ຄັນວ່າເຄສນີ້ມາແລ້ວກະຖາມເບິ່ງວ່າຄ່າໃຊ້ຈ່າຍເທົ່າໃດພີ່ນ້ອງ. ນີ້ໄປຕັດຢູ່ຫວຽດນີ້ເນາະ. ໂດຍ. ໄປຜ່າຕັດຢູ່ຫວຽດ ແລ້ວກະລົດນີ້ໜ້າຈະແມ່ນລົດເຮົາເອງບໍ່ ຄືລົດເຂົາເຈົ້າສ່ວນຫຼາຍ? ຢູ່ນີ້ລົດເຮົາເອງ ຮອດຊາຍແດນລາວກໍລົດຫວຽດ. ແຕ່ວ່າຮັບຕໍ່ໄປອີກເນາະ. ໂດຍ. ກະເບິ່ງຕົວຈິງນຳກັນຊະ ຈັ່ງບາງເທື່ອບາງທີ ຖ້າວ່າງົບມັນບໍ່ສູງບໍ່ເກີນ ຖ້າວ່ານັ້ນກະອາດຈະນຳສົ່ງທາງນ້ອງເພິ່ນໄປຫວຽດນີ້ກໍໄດ້ພີ່ນ້ອງ ໄປຕັດຢູ່ຫວຽດ. ເຮົາກໍລໍຕິດຕາມທາງໂທລະສັບ ກໍຖາມຂ່າວເບິ່ງນຳກັນ. ມີເງິນກໍມອບໃຫ້ ໃຜຊິໄປນຳລາວກະ ຖ້າຍົກຕົວຢ່າງຄືທາງເອື້ອຍປັ້ນລາວຊິມີເວລາໄປນຳ ກະແມ່ນຖ້າມີເງິນຈຳນວນສົມທົບພໍ ກະແມ່ນມອບໃຫ້ທາງເອື້ອຍປັ້ນໄປດູແລ. ລາວ ເອື້ອຍປັ້ນນັ້ນມີພີ່ນ້ອງຫຼາຍຢູ່ຫວຽດ. ອໍ ອ້າຍລາວກໍຢູ່ຫວຽດ. ງ່າຍເດ້ຊະເນາະ ໃນການເດີນທາງເນາະ. ໂດຍ. ຢູ່ບ້ານເຮົາກະໄດ້ຄືກັນພີ່ນ້ອງ ໂຮງໝໍແຂວງນີ້ກະ ແຕ່ວ່າຫາກຢູ່ພີ້ມັນໃກ້ກວ່າ ແລ້ວກະບາງເທື່ອບາງທີ ອັນເຮົາມອບເງິນໃຫ້ ແລ້ວໃຫ້ເຂົາເຈົ້າໄປຜ່າຕັດເອງນະພີ່ນ້ອງ ແຕ່ວ່າເຮົາຮູ້ວ່າຄ່າໃຊ້ຈ່າຍມັນເທົ່າໃດເນາະ. ໂດຍ. ວ່າເງິນຫຼົງນີ້ມັນກໍຊິຖືກກວ່າເງິນລາວນີ້ປະມານ 20 ເປີເຊັນ ປະມານນີ້ແຫຼະ ພີ່ນ້ອງ ລ້ານໜຶ່ງຕໍ່ເທົ່າໃດຕອນນັ້ນນະ ບໍ່ຊຽງ ລ້ານກີບໄດ້ຢູ່ຕໍ່ 1,200,000 ຫຼົງເນາະ. ເອີ ແມ່ນບໍ່? ແມ່ນແລ້ວເນາະ ປະມານນີ້ແຫຼະ ມັນລາຄາມັນກໍຊິນັ້ນແດ່ຈັກໜ້ອຍ ເພາະວ່າ ດຽວນີ້ກໍລ້ານໜຶ່ງເງິນກີບ ແບບວ່າເງິນຫວຽດລ້ານໜຶ່ງ ເງິນກີບ 800,000. ປະມານນີ້ແຫຼະເນາະ. ໂດຍ. ເງິນມັນຂຶ້ນແລ້ວ ເງິນຫວຽດ. ກະຫັ້ນແຫຼະພີ່ນ້ອງເອີຍ ປະມານນີ້ເນາະ ລໍຕິດຕາມເບິ່ງນຳກັນ. ແຕ່ວ່າຕອນນີ້ເຮົາກໍເວົ້າຍັງບໍ່ໄດ້ ເພາະວ່າຍັງບໍ່ມີງົບມາພີ່ນ້ອງເອີຍເນາະ. ເພາະວ່າງົບນີ້ຈັ່ງໃດກະຄ່າໃຊ້ຈ່າຍນີ້ສູງແນ່ນອນ ເຕັມທີ່ນີ້ບໍ່ຢູ່ດອກ 30 ລ້ານ 30 ລ້ານ. ຖ້າວ່າເຮົາມີງົບພຽງພໍໃນງົບ 30 ລ້ານ ຖ້າວ່າຜ່າຕັດໄປປະມານຈັກ 20 ລ້ານຈັ່ງຊີ້ ກະຖ້າເຫຼືອຈາກຫັ້ນກະມີດອກພີ່ນ້ອງເອີຍ. ທາງຄອບຄົວລາວຄືເຮົາຮູ້ແຫຼະພີ່ນ້ອງເອີຍ ເລື່ອງທີ່ດິນທີ່ທາງ ນັ້ນກະຊື້ທີ່ດິນທີ່ທາງສົມທົບຊ່ອຍກັນທາງນັ້ນອີກກະໄດ້ພີ່ນ້ອງເອີຍ. ເຈົ້າຫຼັກຕອນນີ້ກໍຢາກຊ່ອຍທາງນ້ອງເພິ່ນນັ້ນແຫຼະ ຜ່າຕັດ ເພາະວ່າກະດູກແຕກຫັກ ກະດູກແຕກ ເຮົາເຫັນເມື່ອວານນີ້ແຫຼະ ມັນສຽບ ມັນຕ້ອງຜ່າຕັດ ແລ້ວເຂົາເຈົ້າດຶງອອກມາ ແລ້ວຈັ່ງຈີ້ໃສ່ຊີ້ ແລ້ວຈັ່ງເອົາເຫຼັກຫຼາມ ຈັ່ງຊິເຊົາ. ແຕ່ວ່າເວົ້າເຖິງອະນາຄົດນີ້ ທາງນ້ອງຄຳດີນີ້ ເຮັດວຽກໜັກນີ້ບໍ່ໄດ້ເດ້ ໄດ້ຢູ່ ແຕ່ວ່າເຮັດບໍ່ໜັກເກີນ. ຖ້າຈະເຮັດແບບແບກທໍ່ແບກຫຍັງຊັ້ນນີ້ອັນຕະລາຍ. ໂດຍ. ເພາະວ່າຂານີ້ມັນຄ້ຳ ກະດູກຕໍ່ຫັກອີກ ຊວຍອີກແຫຼະ. ບໍ່ໄດ້ເດ້ ບໍ່ຄືຂາທຳມະຊາດເດ້. ໂດຍ. ໂຕນີ້ນີ້ກະຈະໃຫ້ຖາວອນນີ້ກະບໍ່ຖາວອນເດ້ພີ່ນ້ອງ ແຕ່ວ່າຢ່າງໜ້ອຍກະອັນນີ້ເນາະ. ເນາະ ອັນນັ້ນກະຝາກທາງພໍ່ແມ່ພີ່ນ້ອງ FC ເຮົານຳກັນເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະທາງແມ່ໃຈດີຢູ່ຝັ່ງໄທເພິ່ນຝາກສົມທົບມາມີຢູ່ 1,500 ບາດ ລວບລວມເນາະ ນຳບໍ່ຊຽງນີ້ກະມີຢູ່ 5,001,500 ບາດເນາະ ພີ່ນ້ອງເນາະ. ນະ ແລ້ວທາງລົງມາຈັ່ງໃດເຮົາກໍຄ່ອຍຄວ້າ ເຮົາຊິໄປທາງໂຮງໝໍແຂວງພີ້ບໍ່ ຫຼືວ່າຊິໄປຫວຽດ ອັນນີ້ກໍຂຶ້ນຢູ່ກັບຄວາມສະດວກຂອງທາງຜູ້ທີ່ຈະດູແລເນາະ. ຄືບໍ່ຊຽງນີ້ກໍພາໄປໄດ້ຢູ່ແລ້ວພີ່ນ້ອງ ຢູ່ແຂວງສະຫວັນນະເຂດນີ້ ແຕ່ວ່າຢ້ານຜູ້ໄປນຳຫັ້ນແຫຼະເນາະ. ໂດຍ. ບາງເທື່ອບາງທີເຂົາເຈົ້າວ່າ ຖ້າວ່າຂ້າມໄປຫວຽດ ຫຼືວ່າໄປຈັ່ງຊີ້ກໍກັບມາໄດ້ນະພີ່ນ້ອງ ຫຼືວ່າເອົາຄວາມສະດວກຫັ້ນແຫຼະເນາະ ຄັນຊິເວົ້າກະ ກໍທາງໃນປັ້ນນີ້ກໍທາງພີ່ນ້ອງລາວກໍມີພີ່ນ້ອງເປັນຫວຽດຫຼາຍເນາະ. ໂດຍ. ໂອ້ ແລະພີ່ນ້ອງເອີຍ ກໍເບິ່ງນຳກັນຫັ້ນແຫຼະເນາະ. ນີ້ນ້ອງເພິ່ນຮັບໂອກາດ ຢາກໃຫ້ຫາດີຫາເຊົາຂຶ້ນນຳພີ່ນຳນ້ອງນຳຜູ້ໃຫຍ່ນຳກັນເບິດສູ່ຄູ່ສູ່ຄົນເນາະ. ອາດຈະບໍ່ໄດ້ເຂົ້າໄປແລ້ວຊະພີ່ນ້ອງ ອາດຈະເປັນຊ່ວງແລງໆກ່ອນ ບໍ່ຊຽງຊິເຂົ້າມາ ເພາະວ່າກໍຢາກຖາມທາງອ້າຍປັນເລື່ອງໂຕນີ້ແຫຼະພີ່ນ້ອງເອີຍເນາະ. ບາງເທື່ອທາງອ້າຍປັນ ເອື້ອຍປັນ ຈັກໜ້ອຍເອື້ອຍປັນມັນກັບມາ. ເພື່ອລາວມີຄວາມຮູ້ກ່ຽວກັບທາງຜ່າຕັດເນາະ. ໂດຍ. ມີຄວາມຮູ້ຜ່າຕັດວ່າລາວຊິແນະນຳໄປທາງໃດ ກະ ເພາະວ່າລາວກະເປັນຄົນຜູ້ໜຶ່ງທີ່ມີນ້ຳຈິດນ້ຳໃຈ ມີຫຍັງກະຊ່ອຍນະພີ່ນ້ອງ. ຄັນຊິເວົ້າກະຫຼາຍຄູ່ຫຼາຍຄົນ ພີ່ນ້ອງ FC ເຮົາບາງຄົນກະຍັງອາດຈະບໍ່ທັນໄດ້ຮັບຮູ້ເນາະ ພີ່ນ້ອງ. ທາງເອື້ອຍປັນນີ້ເປັນລູກຂອງທາງແມ່ຕູ້ຢູ່ບ້ານສະກີພິນນະເນາະ. ໂດຍ. ແມ່ຕູ້ທີ່ວ່າຂາຍທີ່ດິນໃຫ້ທາງແມ່ນ້ອງ ຂາຍທີ່ດິນໃຫ້ທາງນ້ອງປັອບຫັ້ນແຫຼະພີ່ນ້ອງເອີຍ. ຜູ້ນັ້ນແຫຼະພີ່ນ້ອງເນາະ. ລາວນີ້ເປັນລູກເນາະ. ໂດຍ. ຫັ້ນແຫຼະ ກໍເລີຍນິໄສກໍແບບດຽວກັນເນາະ ທັງແມ່ລາວກໍນິໄສດີ ທັງລູກກໍນິໄສດີ ພີ່ນ້ອງເອີຍ ມີແຕ່ຢາກຊ່ອຍ. ໂອ້ຍເນາະ ພີ່ນ້ອງເອີຍ. ເອົາຊະເນາະ ຕາມນັ້ນລະພີ່ນ້ອງ ຈັ່ງວ່າຈັ່ງຄຸຍນຳກັນ ຖ້າຊ່ວງແລງໆກໍມາພູດມາຄຸຍນຳກັນອີກຮອບໜຶ່ງເນາະ ພີ່ນ້ອງເນາະ. ໄປຊະ ເຮົາວ່າຕະໂລະເນາະ. ໂດຍ. ໄປຫາພັກຜ່ອນ ອາບນ້ຳອາບໃນ ເຂົ້ານ້ຳຊ້ຳປາພີ່ນ້ອງເອີຍ. ບໍ່ອາບແຫຼະ ຊິລົງສັກນ້ຳອີກ. ຍັງຊິລຸຍຢູ່ນີ້ອີກຢູ່? ໂດຍ. ໂອ້ໂທ້ ເອົານ້ຳຕັກຢູ່ນີ້ອີກຢູ່ນີ້ເນາະ ບໍ່ໄຫວແລ້ວນີ້ ເປັນໄຂ້ເດ້ ເບິ່ງກ່ອນໄດ໋. ເນາະ ໄປເນາະ ດຽວໄປຕິດຕາມທາງຫ້ອງຄົວຂອງທາງນ້ອງອອນນຳກັນອີກ. ມື້ນີ້ກະມື້ແລກທີ່ທາງຊ່າງເພິ່ນມາດຳເນີນການເນາະ. ໂດຍ. ເອົາ ດຽວມາຢ້ຽມຢາມໃໝ່ເດີ ວ່າຕະໂລະເດີ. ໂດຍ ສະບາຍດີ. ໂດຍ ໂດຍ. ໄປ ຫັ້ນແຫຼະພີ່ນ້ອງ ໄປເນາະ ມື້ນີ້ກະເປັນມື້ແລກສຳລັບທາງຊ່າງເພິ່ນມາເຮັດຫ້ອງຄົວໃຫ້ທາງນ້ອງອອນ ແລ້ວກະເປັນມື້ວັນເກີດສຳລັບທາງເອື້ອຍເຈນເນາະ ເຈົ້າພາບທີ່ຊົດຊ່ອຍທາງຫ້ອງຄົວນ້ອງອອນນີ້ແຫຼະພີ່ນ້ອງເນາະ. ກະເນື່ອງໃນໂອກາດວັນເກີດເນາະ ມື້ນີ້ກະວັນເກີດ. ໂອ້ຍເນາະ ຈັ່ງໃດກະ Happy Birthday ເດີ ທາງເອື້ອຍເຈນເນາະ. ໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ໂລກໄພໄຂ້ເຈັບກໍບໍ່ໃຫ້ມາບຽດມາທັດ ສຸກກາຍ ແລະ ກະສະບາຍທາງໃຈເນາະ. ໄປ ດຽວເຮົາຈັ່ງເຂົ້າໄປຕິດຕາມເບິ່ງນຳກັນເນາະ. ທາງນີ້ກະດຽວຊ່ວງແລງໆກ່ອນພີ່ນ້ອງ ມັນຮ້ອນແຮງ. ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.